50-60 ນີ້ຄືນ້ອງຊິເອົາໄດ້ແທ້ໆບໍ່ນ້ອງລະ? ໂດຍ. ຊິບໍ່ຕົວະບໍ່ຕົ້ມເພິ່ນບໍ່? ນ້ອງກໍພ້ອມເນາະ ໃນການສ້າງຄອບຄົວເນາະ. ໂດຍ. ພໍ່ຮ້າງພໍ່ໝ້າຍຄືກັນກໍລົມໄດ້ເນາະ. ໂດຍ ໄດ້. ໃນການສ້າງຄອບຄົວນ້ອງໄປຢູ່ນຳສາມີໄດ້ບໍ່ຊະ? ໄດ້. ແບບວ່າເພິ່ນສູບຢາ ກິນເຫຼົ້າກິນເບຍແບບນີ້ເດ້ຊະ? ອັນນີ້ກໍດົນໆໄປເທື່ອກໍໄດ້. ແບບບໍ່ຢາກໃຫ້ໄປດຸຫັ້ນນະ. ໂດຍ. ບໍ່ຢາກໃຫ້ໄປອັນຊຸມແຊວກັບໝູ່ຫຼາຍ. ແມ່ນໃດ໋ ຢ້ານເພິ່ນຕິດແບບນີ້ບໍ່? ຕິດໝູ່ຕິດຄູ່. ຢ້ານເພິ່ນຕິດໝູ່ຕິດຄູ່ແດ່ ຢ້ານເພິ່ນມີຜູ້ສາວນ້ອຍແດ່. ທັກທາຍສະບາຍດີ ສະບາຍດີ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ພາຍໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງສາວລານ້ອຍອີກແລ້ວທຸກຄົນເດີ. ມາພົບມາພໍ້ກັບສາວລານ້ອຍໃນມື້ນີ້ກໍຢູ່ເຮືອນຜູ້ສາວໂສດເນາະທຸກຄົນເນາະ. ເຊິ່ງຕອນນີ້ກໍເດີນທາງມາຮອດຈອດເຖິງແລ້ວເນາະທຸກຄົນ. ທາງຜູ້ສາວເພິ່ນກໍຊິອອກມາເປີດໃຈເປັນຄັ້ງແລກທຸກຄົນເລີຍ. ຂໍ້ມູນຂອງເພິ່ນທາງສາວລານ້ອຍກໍຍັງບໍ່ທັນຮູ້ເນາະທຸກຄົນເນາະ. ກໍຊິເຂົ້າໄປໂອ້ໄປລົມ ເຂົ້າໄປສອບຖາມເບິ່ງເນາະທຸກຄົນ. ກ່ອນອື່ນກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ສາວລານ້ອຍນີ້ເດີທຸກຄົນ ເພື່ອເປັນແຮງບັນດານໃຈໃຫ້ສາວລານ້ອຍໄດ້ເຮັດຄລິບຕໍ່ໆໄປເນາະ. ໂດຍ. ມາພົບມາພໍ້ກັບຜູ້ສາວເນາະ. ໂດຍ ໂດຍ ສະບາຍດີເດີ. ໂດຍ ສະບາຍດີເນາະ. ໂດຍ. ກ່ອນອື່ນທາງສາວເມຍກັບສາວລານ້ອຍກໍຊິເຂົ້າໄປທັກທາຍ ຖາມຊື່ຂອງນ້ອງກ່ອນເນາະ. ຊື່ວ່າຈັ່ງໃດນ້ອງລະ? ຊື່ລຸ້ງ. ຊື່ນ້ອງລຸ້ງ. ໂດຍ. ອາຍຸຈັກປີແລ້ວ? ອາຍຸ 22 ປີ. ໂອ້ ອາຍຸ 22 ປີ. ຢາກຊິຖາມວ່າທີ່ຜ່ານມານ້ອງລະເຄີຍສ້າງຄອບຄົວບໍ່? ໂດຍ ເຄີຍ. ໂອ້ ເຄີຍສ້າງຄອບຄົວ. ອາຍຸ 22 ປີ ເພິ່ນເຄີຍສ້າງຄອບຄົວມາແລ້ວ ແຕ່ວ່າ ໂດຍ ມີລູກນຳກັນບໍ່ນ້ອງລະ? ໂດຍ ມີຜູ້ໜຶ່ງ. ອໍ ມີຄົນໜຶ່ງ. ຜູ້ຍິງຫຼືຜູ້ຊາຍ? ຜູ້ຊາຍ. ອໍ ມີຜູ້ຊາຍ. ເພິ່ນຈັກປີແລ້ວ? ເພິ່ນປີປາຍແລ້ວ. ໂອ້ ປີປາຍ. ເລີກກັນນີ້ປະມານຢູ່ 2 ປີ ຫຼື ປີປາຍບໍ່? ແມ່ນ. ໂອ້ ເລີກກັນ 2 ປີ ຕັ້ງແຕ່ຕັ້ງທ້ອງພຸ້ນແຫຼະ. ແຍກຍ້າຍກັນ. ຕັ້ງທ້ອງກໍຄືແຍກຍ້າຍກັນເລີຍ. ແມ່ນ. ເປັນຫຍັງນ້ອງລະ? ເຂົາໄປຂໍຄົນໃໝ່. ນ້ອງ ຢາກຂໍຖາມເນາະ ນ້ອງຕັ້ງທ້ອງຈັກເດືອນເຂົາຈັ່ງໄປ? 4 ເດືອນ ຊິເຂົ້າ 5 ເດືອນ. ຢູ່ນຳກັນ ຢູ່ກັບແມ່ເຂົາຫັ້ນແຫຼະ ແຕ່ວ່າເຂົາໄປເຮັດວຽກ ແລ້ວກະເຂົາໄປພໍ້ຄົນໃໝ່ ກໍເລີຍຢ່າຮ້າງກັນຊະ. ປົກກະຕິນີ້ຜູ້ຍິງຖືພາເນາະ ເວົ້າອີກມຸມມອງໜຶ່ງ ຜູ້ຍິງຖືພານີ້ ຕອນຖືພານີ້ ເຂົາເຈົ້າຊິບໍ່ໃຫ້ເລີກກັນເດັດຂາດແມ່ນບໍ່ສາວນ້ອຍ? ອອກມາແລ້ວຈັ່ງວ່າກັນແບບນີ້ຫັ້ນນະ. ແຕ່ວ່າກໍຄືເວົ້າຫັ້ນເນາະ ມັນກໍໂດຍຄວາມທີ່ບໍ່ເຂົ້າໃຈສຳເພິ່ນສອງຄົນຫັ້ນແຫຼະເນາະ. ແມ່ນ. ກໍເລີຍແບບ ທ້ອງກໍຢ່າ ຄັນມັນໃດມັນບໍ່ສະບາຍໃຈກໍຄືເລີກໄປເລີຍຊະເນາະ. ໂດຍ. ໂອ້ ຫຼັງຈາກເລີກກັນແລ້ວ ທາງພໍ່ຂອງລູກເພິ່ນນີ້ຝາກເງິນຝາກຄຳແບບສົ່ງຍື່ນບໍ່ນ້ອງລະ? ບໍ່ເຄີຍ. ໂອ້ ກໍຄືບໍ່ເຄີຍສົ່ງ. ລູກຂອງນ້ອງຕອນນີ້ກິນນົມຢູ່ບໍ່? ຍັງກິນຢູ່. ໂອ້ ກິນນົມຫຍັງນ້ອງລະ? ກິນເລັກໂຕເຢັນ. ອໍ ເລັກໂຕເຢັນ. ເລັກໂຕເຢັນນີ້ຄືກິນນົມຜົງ. ແມ່ນ. ໂອ້ ແຕ່ລະເດືອນນີ້ເບິດຫຼາຍບໍ່ນ້ອງລະ? ຊ່ວງນີ້ບາງລົງແລ້ວ ເພາະວ່າດົນໆໃຫ້ກິນເທື່ອໜຶ່ງ. ກໍຄືຊິແບບວ່າເດືອນໜຶ່ງເບິດປະມານຈັກກ່ອງເກາະ? ສາມກ່ອງ ສີ່ກ່ອງ ດຽວນີ້. ສາມສີ່ກ່ອງກໍຖືກທິດລະກ່ອງເນາະ. ໂອ້ ກິນນົມເບີຫຍັງນ້ອງລະ? ບໍ່. ກິນນົມເບີຫຍັງເກາະ? ເບີ 3 ນີ້ແຫຼະ. ອໍ ເບີ 3. ປີປາຍກໍມີແຕ່ເບີ 3 ເນາະ. ແມ່ນ. ແມ່ນແຫຼະ. ນ້ອງເພິ່ນເກີດເດືອນຫຍັງນີ້? ເດືອນ 7. ໂອ້ ກໍຍັງດົນຢູ່ເນາະ. ແມ່ນ. ກໍຍັງດົນຢູ່ ອັນເພື່ອຊິຮອດອັນອີ່ຫຍັງ 2 ປີ. ໂດຍ. ເນາະ ກໍຄືເດືອນ 7 ພຸ້ນລະ. ທາງນ້ອງຫຼ້າບໍ່ໄດ້ໄປເຮັດວຽກເຮັດງານທາງໃດບໍ່? ໄປ ກໍໄປແລ່ນງານຢູ່ໃນເຊໂນ. ອໍ. ໄປຂາຍເຄື່ອງ ຂາຍເຄື່ອງຊ່ອຍອ້າຍຊື່ໆ. ໂອ້. ບາງມື້ກໍໄປ ບາງມື້ກໍບໍ່ໄດ້ໄປ. ໂອ້ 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 ກໍຄືໄປເຮັດວຽກເຮັດງານຊ່ອຍ. ໂດຍ. ພໍໄດ້ເງິນຊື້ນົມລູກກໍວ່າແມ່ນເນາະ. ແມ່ນ. ທາງນ້ອງຫຼ້າເຄີຍໄປໄທຢູ່ບໍ່ຊະ? ຍັງບໍ່ໄດ້ໄປເລີຍ. ໂອ້ ຍັງບໍ່ເຄີຍໄປ. ຄິດຢາກຊິໄປຢູ່ບໍ່? ເຄີຍໄປ ແຕ່ກໍຍັງບໍ່ໄດ້ທັນໄດ້ໄປດົນລະ. ປີປາຍລະ. ເຄີຍໄປແຕ່ຍັງບໍ່ເຄີຍໄປດົນ ແປັບດຽວແລ້ວກໍມາ. ແມ່ນ. ອໍ ໂດຍ ໂດຍ. ຊິເປັນຈັ່ງໃດຊະ ຫຼືວ່າທາງນ້ອງຫຼ້າຄືວ່າໂສດມາດົນນານເນາະ ສາວລານ້ອຍເນາະ. ແມ່ນ. ກໍຄືຊິຄິດຢາກມີຄົນຄອງໃຈບໍ່? ຄິດຢູ່. ກໍຄືຊິມາເປີດໃຈເນາະ. ໂດຍ. ອອກມາເປີດໃຈ ໂດຍ ເພື່ອຫາຄົນມາລ້ຽງລູກຊ່ອຍກໍວ່າແມ່ນເນາະ. ໃນການທີ່ນ້ອງອອກມາເປີດໃຈນີ້ ໄດ້ຈຳກັດຢູ່ບໍ່ ອາຍຸຂອງຜູ້ບ່າວນ້ອງຫຼ້າ? ກະມີຄິດຢູ່. ຄິດເອົາອາຍຸສ່ຳໃດ? ກະປະມານ 50-60 ນີ້ມັ້ງ. ເປັນຫຍັງຄືຕ້ອງເລືອກເອົາອາຍຸໃຫຍ່? ກະມັນເຄີຍໄດ້ອາຍຸນ້ອຍແລ້ວ ມັນບໍ່ໂອເຄອະ. ອໍ ອາຍຸນ້ອຍມັນຊິບໍ່ໂອເຄ. ຄັນເປັນໂສດຮອບນີ້ ຫຼືວ່າຖ້າມີຄູ່ຄອງບັດນີ້ ກໍຄືຊິເອົາອາຍຸໃຫຍ່ກວ່າ ຫຼາຍກວ່າ. ແມ່ນ. ແບບໜຶ່ງມາເພິ່ນມີປະສົບການຫຍັງວ່າເນາະ. ກໍຖືວ່າໂອເຄຢູ່ໃດ໋. ໂດຍ. ໃນການທີ່ແບບວ່າ ສົມມຸດວ່າ ມັນແບບວ່າ ຄືທາງເຈົ້ານີ້ຫ່າງກັນຫຼາຍກັບເພິ່ນເນາະ ເຈົ້າ 22 ສ່ວນໃນເອົາຜູ້ບ່າວອາຍຸປະມານ 40-50 ໂອ້ ມັນຊິບໍ່ຫ່າງກັນແຮງບໍ່? ຊິຄຸຍໄດ້ບໍ່? ລົມໄດ້ບໍ່ນ້ອງຫຼ້າ? ລົມໄດ້. ອໍ ກໍຄຸຍໄດ້ ລົມໄດ້ເບິ່ງເນາະ. ໂດຍ. ບາງທີໃຫຍ່ແຕ່ແບບ ເຮົາຍັງບໍ່ເຄີຍລອງຈັກເທື່ອໃນການທີ່ຄຸຍກັບຄົນອາຍຸໃຫຍ່ເນາະ. ແມ່ນ. ໜຸ່ມສູງໄວກໍວ່າແມ່ນຫັ້ນແຫຼະເນາະ. ໂດຍ. ລອງເປີດໃຈເບິ່ງ ເພື່ອອາດຊິພໍ້ຄົນທີ່ວ່າດີເນາະ. ຖ້າໃນການທີ່ພໍ້ຄົນທີ່ວ່າດີ ຫຼືວ່າເພິ່ນຮັກມັກເຮົາແລ້ວ ແລະເພິ່ນຢາກມາຂໍມາແຕ່ງເຈົ້າເດ້ນ້ອງຫຼ້າ ພ້ອມຢູ່ບໍ່ຊະ? ໄດ້. ພ້ອມບໍ່? ພ້ອມ. ໃນການທີ່ວ່າລົມກັນນີ້ໃຊ້ເວລາດົນບໍ່? ກໍບໍ່ດົນ. ປະມານຈັກເດືອນ? ຖ້າວ່າເຮົາເຂົ້າໃຈກັນ ຄຸຍກັນຕົງປາກຕົງຄໍກະ ມັນກໍອາດຊິໄວກວ່າກຳນົດກໍໄດ້. ອໍ ເຮົາໃຫ້ອັນ ຈຳກັດແບບເປັນເດືອນບໍ່ໄດ້ເນາະ. ໂດຍ. ຂຶ້ນຢູ່ກັບຄົນສອງຄົນຄຸຍກັນ. ຂຶ້ນຢູ່ກັບວ່າຄົນສອງຄົນເຮົາຄຸຍກັນ. ຖ້າວ່າເຂົ້າໃຈກັນໄວ ກະແບບຮູ້ຈັກກັນໄວ ຮູ້ຈັກກັນດີຂຶ້ນຫັ້ນນະ. ໂດຍ. ແມ່ນແຫຼະ ແມ່ນແຫຼະ. ກະອາດຈະພ້ອມສ້າງເນາະ. ແມ່ນ. ແຕ່ເພິ່ນກໍໂອເຄຢູ່. ຄືແບບວ່າລຸ້ນ 50-60 ນີ້ ຄືນ້ອງຊິເອົາໄດ້ແທ້ໆບໍ່ນ້ອງຫຼ້າ? ໂດຍ. ຊິບໍ່ຕົວະບໍ່ຕົ້ມເພິ່ນບໍ່? ບໍ່. ໃນການທີ່ວ່ານ້ອງຄຸຍອາຍຸຫຼາຍນີ້ນະ ເພິ່ນອາດຈະຖ້າບໍ່ໄດ້ເດ້ 2 ປີ 3 ປີແບບນີ້ຫັ້ນນະ. ຢູ່ໃນລະຫວ່າງ 5 ເດືອນ ຫຼື 5 ປີໜຶ່ງແບບນີ້ນະ. ໂດຍ. ກໍຄືນ້ອງກໍພ້ອມເນາະ ໃນການສ້າງຄອບຄົວເນາະ. ໂດຍ. ຄືແບບວ່າໃນການໂອ້ລົມຜູ້ບ່າວເນາະນ້ອງຫຼ້າ ຄືນ້ອງນີ້ມັກຜູ້ບ່າວແບບໃດ? ມີສະເປັກຢູ່ບໍ່? ບໍ່ໄດ້ຫາເລືອກວ່າສະເປັກ. ແບບໃດໄດ້ເບິດ. ໄດ້ເບິດເນາະ. ຂໍແຕ່ວ່າຄຸຍແລ້ວເຂົ້າໃຈກັນກໍພໍ. ໂດຍ. ພໍ່ຮ້າງພໍ່ໝ້າຍຄືກັນກໍລົມໄດ້ເນາະ. ໂດຍ ໄດ້. ໃນການສ້າງຄອບຄົວນ້ອງໄປຢູ່ນຳສາມີໄດ້ບໍ່ຊະ? ໄດ້. ໄດ້ຢູ່ເນາະ. ໄປສ້າງໄປສານຳສາມີໄດ້. ແບບນິໄສໃຈຄໍຂອງເພິ່ນເດຊະນ້ອງຫຼ້າ? ກະບໍ່ຢາກໃຫ້ເພິ່ນໃຈຮ້ອນເກີນໄປ. ໃຈຮ້ອນນີ້ຖືວ່າບໍ່ມັກແມ່ນບໍ່? ໂດຍ. ໂອ້ ເພາະວ່າມັນເຄີຍມີມາແລ້ວແຫຼະ ບໍ່ຢາກໃຫ້ມີອີກ. ໂອ້ ບໍ່ຢາກໃຫ້ມັນມີຊ້ຳເຕີມ. ໂດຍ. ເຄີຍເຈີເຫດການແບບນີ້ມາແລ້ວເນາະ. ໂດຍ. ໃນການໃຈຮ້ອນ ຄຸຍກັນບໍ່ເຂົ້າໃຈກັນ. ແມ່ນ. ແບບວ່າເພິ່ນສູບຢາ ກິນເຫຼົ້າກິນເບຍແບບນີ້ເດຊະ? ອັນນີ້ກໍດົນໆໄປເທື່ອກໍໄດ້. ແບບບໍ່ຢາກໃຫ້ໄປດຸຫັ້ນນະ. ໂດຍ. ບໍ່ຢາກໃຫ້ໄປອັນຊຸມແຊວກັບໝູ່ຫຼາຍ. ແມ່ນໃດ໋ ຢ້ານເພິ່ນຕິດແບບນີ້ບໍ່? ຕິດໝູ່ຕິດຄູ່. ຢ້ານເພິ່ນຕິດໝູ່ຕິດຄູ່ແດ່ ຢ້ານເພິ່ນມີຜູ້ສາວນ້ອຍແດ່. ກໍມີຫຼາຍເນາະ. ແມ່ນ. ມີຫຼາຍກໍລະນີ. ໂດຍ. ກະມີເຫດຜົນເນາະນ້ອງຫຼ້າເນາະ ກິນໄດ້ເປັນບາງຄັ້ງບາງຄາວເນາະ. ໂດຍ. ບາງທີກິນຈົນລືມລູກລືມເມຍກໍມີເນາະ. ກິນເລີຍບໍ່? ໂດຍ. ຄືແບບໜ້າຕາຂອງເພິ່ນກະບໍ່ໄດ້ຈຳກັດເນາະນ້ອງຫຼ້າ ຄືນ້ອງກໍເປັນຜູ້ຈົບຜູ້ງາມເນາະ ບາງຄົນເພິ່ນກໍອາດຈະບໍ່ກ້າຈີບແດ່ ແຕ່ວ່າຄືທາງນ້ອງນີ້ເຕັມ 100 ຢູ່ແລ້ວ ໃນການທີ່ວ່າໜ້າຕາ ອາຍຸອີ່ຫຍັງເພິ່ນນີ້ຮັບໄດ້ເບິດ. ໂດຍ. ໂດຍ. ຄັນວ່າເພິ່ນຢາກມາຫາເດຊະນ້ອງຫຼ້າ ມາຢ້ຽມມາຢາມແບບນີ້ຫັ້ນນະ? ມາໄດ້ ຍິນດີຕ້ອນຮັບ. ມາໄດ້ເນາະ. ໂດຍ. ປັດຈຸບັນນີ້ກໍຄືນ້ອງກະຍັງບໍ່ໄດ້ໄປເຮັດວຽກທາງໄກເນາະ. ແມ່ນ. ມີແຕ່ວ່າຢາກໄປເຮັດຢູ່ແຖວເຊໂນນີ້ແມ່ນບໍ່? ກໍພໍໄດ້ໃຊ້ໄດ້ຈ່າຍແມ່ນບໍ່ນ້ອງຫຼ້າ? ໂດຍ ພໍໄດ້ໃຊ້ຢູ່. ກໍຄືຫາເງິນລ້ຽງລູກເນາະ. ແມ່ລ້ຽງດ່ຽວ ເປັນແນວໃດຄວາມຮູ້ສຶກໃນການລ້ຽງລູກຄົນດຽວ? ກະເມື່ອຍ ຮູ້ສຶກເມື່ອຍຢູ່ ແຕ່ກໍບໍ່ເຄີຍທໍ້. ເມື່ອຍແຕ່ບໍ່ທໍ້ເນາະ. ເພາະວ່າເພິ່ນກະ ອີກມຸມໜຶ່ງກໍຄືວ່າເປັນກຳລັງໃຈຂອງເຮົາເນາະ. ແມ່ນ. ໂດຍ ແລ້ວຄືນ້ອງມາແບບນີ້ກະໃຜຊິເອົາລູກໃຫ້ນີ້? ລູກຢູ່ນຳໃຜ? ໂອ້ ເອົາມານຳ. ຄົນໃດລູກນ້ອງ? ດິນຢູ່. ເອີ ດິນຢູ່ ນັ່ງຢູ່ຫະ. ແມ່ນ. ແມ່ນບໍ່ ລູກນ້ອງບໍ່ນັ້ນນະ? ເອີ ລູກນ້ອງບໍ່ຫັ້ນນະ? ເອີ ໃຫຍ່ແລ້ວຍັງວ່າໃຫ້ປີປາຍ. ໂອ້ ເອື້ອຍລະຄິດວ່າລູກຫຼານຢູ່ທາງນີ້. ບໍ່ ຄືລູກນ້ອງເອງເນາະ. ແມ່ນ. ໂອ້ ເພິ່ນກໍໃຫຍ່ເຕີບແລ້ວເນາະ. ໂດຍ ຄືແບບທາງນ້ອງນີ້ ໃນການຊິສ້າງຄອບຄົວເທື່ອນີ້ນີ້ ໄດ້ວາງແຜນອະນາຄົດໄວ້ບໍ່ນ້ອງລະ? ຄິດໄວ້ຢູ່ບໍ່? ຖ້າມີຄອບຄົວນີ້ຢາກຄ້າຂາຍຫຍັງ ຢາກເຮັດຫຍັງ? ກໍຢາກມີຮ້ານເປັນຂອງຕົວເອງ ແບບຄ້າຂາຍອີ່ຫຍັງກໍໄດ້ຫັ້ນ. ຄັນເຮົາມີຮ້ານເນາະ. ແມ່ນ ຄັນເຮົາມີຮ້ານແບບເປີດເປັນຂອງຕົວເອງ ຄ້າຂາຍອີ່ຫຍັງກໍໄດ້. ໂອ້ ໂດຍ ຖືວ່າເປັນອາຊີບຂອງເຮົາເນາະ. ແມ່ນ. ຄ້າຂາຍ ຂາຍເຄື່ອງຂາຍຂອງກໍວ່າກັນໄປເນາະນ້ອງລະ. ໂດຍ ຖ້າວ່າມີຄອບຄົວໃໝ່ເນາະ. ແຕ່ວ່າຄືນ້ອງກັບສາມີນີ້ຄືຕັດຂາດກັນເປັນທີ່ຮຽບຮ້ອຍແມ່ນບໍ່? ໂດຍ ແມ່ນ. ຈະບໍ່ມີການຫຶງຫວງແມ່ນບໍ່? ບໍ່ມີ. ຖ້າວ່າມີໃໝ່ນີ້ກໍຄືບໍ່ເປັນຫຍັງເນາະ. ຄືວ່າທາງສາມີນ້ອງກະເພິ່ນມີໃໝ່ແລ້ວບໍ່? ອັນນີ້ກໍບໍ່ຮູ້ ບໍ່ໄດ້ຕິດຕໍ່ກັນຫຼາຍປີ. ເພິ່ນກໍບໍ່ໄດ້ຕິດຕໍ່ມາຫາລູກບໍ່ນ້ອງລະ? ບໍ່ເຄີຍຕິດຕໍ່ຫາກັນເລີຍ ຕັ້ງແຕ່ເຂົາມີຄົນໃໝ່ແລ້ວ. ໂອ້ ແປກເນາະ ແບບວ່າເພິ່ນບໍ່ແບບຫ່ວງໃຍລູກເຈົ້າຂອງເນາະ. ບໍ່ເປັນຫຍັງເນາະ ນ້ອງລຸ້ງນີ້ເກັ່ງຢູ່ແລ້ວ. ໂດຍ ທີ່ຜ່ານມາເດ້ຊັ້ນນ້ອງຫຼ້າ ແບບເວລານ້ອງໄປເຮັດວຽກເຮັດງານແບບນີ້ນະ ບໍ່ມີບໍ່ຜູ້ບ່າວແຊວ ຜູ້ບ່າວຈີບອີ່ຫຍັງແບບນີ້ຫັ້ນນະ? ກໍເຂົາແຊວຢູ່ ແຕ່ກໍບໍ່ຄ່ອຍສົນໃຈປານໃດ. ແບບວ່າເຮົາເຮັດວຽກຫາເງິນລ້ຽງລູກໃຫ້ມັນໃຫຍ່ກໍພໍແຫຼະ. ທີ່ຜ່ານມາກໍ ໂດຍ ມັນເຄີຍເຫັນມາແລ້ວຫັ້ນນະ. ໂດຍ ກໍບໍ່ຢາກໃຫ້ມັນຊ້ຳເຕີມ. ໂດຍ ແຕ່ກໍມີຢູ່ເນາະ ບໍ່ຫວັ່ນໄຫວແດ່ບໍ່? ກໍບໍ່ ແບບວ່າເຂົາແຊວກໍຮູ້ຢູ່ ແບບວ່າຜູ້ຊາຍເຂົາໜ້າຈະລົມຫຼາຍຄົນຢູ່ແລ້ວນະ. ໂດຍ ຖ້າວ່າມີຄອບຄົວໃໝ່ກໍຄືທາງພໍ່ທາງແມ່ເພິ່ນກໍຖືວ່າເຫັນດີນຳເນາະ. ໂດຍ. ນ້ອງລຸ້ງມີພີ່ນ້ອງບໍ່ຊະນ້ອງຫຼ້ານີ້? ມີ. ມີເອື້ອຍມີອ້າຍບໍ່? ມີ. ມີອ້າຍລູກຕິດພໍ່. ພໍ່ມີລູກຕິດມານຳ. ໂດຍ ເອື້ອຍໄດ້ມີບໍ່ນີ້? ເອື້ອຍບໍ່ມີ. ໂອ້ ໂດຍ ມີຄອບຄົວເບິດແລ້ວ ຍັງແຕ່ນ້ອງແມ່ນບໍ່? ແມ່ນ ຍັງແຕ່ນ້ອງ. ໂດຍ ຄືມື້ນີ້ກໍຖືວ່າອອກມາເປີດໃຈຜ່ານໂຊຊຽວເນາະ ຄືນ້ອງກໍມີທາງຕິດຕໍ່ໃຫ້ທາງໜຸ່ມໆຢູ່ບໍ່ຊະ? ມີ. ມີຫຍັງແດ່ນ້ອງລະ? ມີລາຍ. ມີລາຍເນາະ. ໂອ້ ກໍຄືແບບເຟສອີ່ຫຍັງນີ້ບໍ່ໄດ້ຫຼິ້ນບໍ່? ເຟສກໍດົນໆໄດ້ຫຼິ້ນເທື່ອ. ຫຼັກໆກໍຄືທາງລາຍເນາະ. ແມ່ນ. ໂດຍ ຄືແບບນ້ອງນີ້ເຄີຍມີຄອບຄົວ ອາຍຸນີ້ລຸ້ນດຽວກັນບໍ່? ສາມີຫັ້ນນະ. ເຂົາອາຍຸເກີນກວ່າ. ໂດຍ ແຕ່ຫາກມີອີກເທື່ອໜຶ່ງນີ້ຂໍເປັນອາຍຸຫຼາຍເນາະ ອາຍຸ 50-60 ພຸ້ນແຫຼະທຸກຄົນເລີຍ. ລອງມາໂອ້ມາລົມກັບນ້ອງລຸ້ງເບິ່ງເນາະ ຄືໜ້າຕານິໄສໃຈຄໍກໍຄືບໍ່ມັກຄົນໃຈຮ້ອນເທົ່ານັ້ນເນາະນ້ອງລະ. ໂດຍ. ຖ້າວ່າໃຈຮ້ອນນີ້ບໍ່ມັກເລີຍບໍ່? ບໍ່ໃຫ້ໂອກາດເລີຍບໍ່ນ້ອງລະ? ຮ້ອນຫຼາຍກໍບໍ່ດີ ເຢັນຫຼາຍກໍບໍ່ດີບໍ່? ເອົາປານກາງເນາະ. ໂດຍ. ເອີ ຈັກໜ້ອຍເຢັນບໍ່ເຊີຍຊາອີກເນາະ. ຊິວ່າເຈົ້າບໍ່ໃສ່ໃຈຂ້ອຍຕິ? ເອີ ມັນກໍຊິມີຫຼາຍມຸມມອງວ່າຊັ້ນຊະເນາະ. ໂດຍ ປ້າ ເປີດໃຈລອບນີ້ນີ້ ຄວາມພ້ອມສ້າງຄອບຄົວນີ້ຖືວ່າມີເຕັມຮ້ອຍເນາະ. ໂດຍ. ປົກກະຕິກໍຄຸຍເກັ່ງຢູ່ບໍ່ນ້ອງຫຼ້າ? ກະ ນ້ອງນະ ໄດ້ຢູ່ບໍ່? ພໍໄດ້ຢູ່. ໄດ້ຢູ່ເນາະ. ໂດຍ. ໃນການໂອ້ລົມຜູ້ບ່າວນີ້ກະໄດ້ຢູ່ລະວ່າ? ເຄີຍລົມຢູ່ບໍ່ຜູ້ບ່າວລຸ້ນໃຫຍ່ນີ້ນະ? ເຄີຍລົມຢູ່. ເຄີຍລົມຢູ່ເນາະ. ເປັນແນວໃດເທົ່າທີ່ເຄີຍມາ? ກະແບບມີເລື່ອງຫຍັງກໍມາເວົ້າສູ່ກັນຟັງ ກະລາວຮັບຟັງອີ່ຫຍັງທຸກຢ່າງ. ກໍແບບ ໂດຍ ເປັນຜູ້ຮັບຟັງທີ່ດີກໍວ່າແມ່ນເນາະ. ໂດຍ. ແລ້ວນ້ອງຕ້ອງຈຳກັດບໍ່ນີ້ ຕ້ອງເປັນຄົນລາວຄົນໄທ? ຄົນລາວຄົນໄທກໍໄດ້. ໄດ້ເບິດເນາະ. ໂດຍ. ໂດຍ. ລາວໄທກໍໄດ້ ຂໍໃຫ້ຈິດໃຈດີເນາະ. ອຸ້ຍ ຂໍໃຫ້ຈິດໃຈດີ ເມດຕາວ່າຊັ້ນຊະເນາະ ຮັກແພງລູກເຮົາວ່າຊັ້ນຊະເນາະ. ໂດຍ. ໂດຍ. ນ້ອງດຸ້ງຄວາມສູງເທົ່າໃດນ້ອງລະ? ບໍ່ຮູ້ ບໍ່ຊ້ຳ ບໍ່ເຄີຍແທກຈັກເທື່ອ. ນ້ຳໜັກເລີຍ ຮູ້ຢູ່ບໍ່ນ້ຳໜັກນີ້? ນ້ຳໜັກຮູ້. ເທົ່າໃດນ້ອງລະ? 50 50 51. ໂອ້ ຮູ້ສຶກເພິ່ນມີນ້ຳມີນວນຂຶ້ນເນາະ. ຜູ້ດີງາມເນາະ. ແມ່ນໆ. ໂດຍ ຄົນອາດກຳລັງຈະມີຄວາມຮັກເລີຍຕໍ່ໄປ. ໂດຍ ຖ້າເກີດວ່າລົມກັນນີ້ ນ້ອງຫຼ້າກໍແບບກ້າວິດີໂອຄໍໂທອີ່ຫຍັງກັບເພິ່ນຢູ່ບໍ່? ໂດຍ ໄດ້. ໄດ້ຢູ່ເນາະ. ແລະ ນ້ອງນີ້ສະດວກຄຸຍເວລາໃດນ້ອງຫຼ້າ? ກະຖ້າມີເວລາກະແບບຊິທັກຊິຕອບ. ຖ້າບໍ່ມີກະຊິບອກວ່າ ມື້ນີ້ບໍ່ມີເວລາເຮັດວຽກນັ້ນນີ້. ໂດຍ ກະຊິບອກເພິ່ນເອງເນາະ. ແມ່ນ. ບາງຄົນທັກມາ ບາງຄົນໃຈຮ້ອນເດ້ເນາະ ທັກມາຜູ້ສາວບໍ່ຕອບກະໂວຍວາຍກະມີ. ແຕ່ວ່າຄືນ້ອງດຸ້ງຄືຊິບໍ່ຜ່ານເນາະແບບນີ້. ມີຫຼາຍກໍລະນີ. ໂດຍ ເພາະວ່າເຮົາຕ້ອງເບິ່ງໃຫ້ດີແມ່ນບໍ່ນ້ອງລະ? ຊິເອົາໃຜມາເປັນພໍ່ຂອງລູກເນາະ ຕ້ອງເບິ່ງເດ້. ຄືມາຫາກໍໄດ້ເນາະ ຖ້າວ່າເພິ່ນຊວນໄປທ່ຽວໄປຫຍັງເດ້ຊະ? ໄປໄດ້. ໄປໄດ້ເນາະ. ໂດຍ ໂດຍ. ມື້ນີ້ກິນເຂົ້າເຊົ້າແລ້ວມື້ນີ້? ຍັງ. ໂອ້ ຈັ່ງພໍເພິ່ນຈັ່ງຫຸ່ນໜ້ອຍເນາະ ສະເໝີ ຍັງບໍ່ທັນກິນຢູ່. ຍັງບໍ່ທັນກິນ. ເປັນໃດ ຍັງບໍ່ມີເວລາ ຫຼືບໍ່ຢາກນີ້? ມັນບໍ່ຢາກ. ໂອ້ ບາງເທື່ອກໍຖ້າກິນບາດດຽວຄາບແລງແລ້ວ. ບໍ່ວ່າເຊົ້າບໍ່ກິນ ທ່ຽງບໍ່ກິນ ຖ້າກິນຕອນແລງ. ບາງມື້ກໍກິນຕອນເຊົ້າ ຕອນທ່ຽງບໍ່ກິນ ຕອນແລງກໍບໍ່ກິນ. ບໍ່ຢາກບໍ່ນ້ອງລະ? ມັນບໍ່ຮູ້ສຶກຢາກ. ບອກເຄັດລັບສາວຫຼ້ານ້ອຍນ້ອງລະ ບອກເຄັດລັບໃນໂຕນີ້ ສາວຫຼ້ານ້ອຍສົນໃຈແຮງ ເຄັດລັບເຮັດກິນເຂົ້າ ເນາະ. ອາດຈະຊິນແລ້ວເນາະ ເບິ່ງນີ້. ໂດຍ ໂດຍ ກໍໂອເຄເນາະ ສະເໝີເນາະ. ຖືວ່າມາເປີດໃຈໃຫ້ນ້ອງເປັນຄັ້ງແລກເນາະ. ຖ້າເກີດວ່າຄຳຖາມໃດທາງເຮົາບໍ່ໄດ້ຖາມ ກໍໃຫ້ທາງໜຸ່ມໆເພິ່ນມາຖາມເອງເນາະ. ບາງທີທາງນ້ອງດຸ້ງເພິ່ນອາດຈະສະດວກຕອບໃຫ້ກໍມີເນາະນ້ອງຫຼ້າເນາະ. ຢາກຮູ້ຫຍັງເລື່ອງລາວຕ່າງໆຂອງນ້ອງເນາະ ໂດຍ ກໍລອງແອັດໄລນ໌ມາທຸກຄົນເດ້. ຄືທາງນ້ອງກໍມີໄລນ໌ຢູ່ແລ້ວເນາະ. ໂດຍ ປີໃໝ່ແລ້ວກໍມີແຕ່ໃຫ້ສົມຮັກສົມຫວັງເດີນ້ອງຫຼ້າເດີ. ໂດຍ ໃຫ້ພົບພໍ້ຄົນດີໆເນາະ ແມ່ນ ເຂົ້າມາໃນຊີວິດ ໃຫ້ໄດ້ຄູ່ຊະເນາະ ມາເຮັດໄຮ່ເຮັດນາເດ້. ແມ່ນ ມາຊ່ອຍກັນລ້ຽງລູກກໍວ່າແມ່ນເນາະ ລ້ຽງນຳກັນ. ໂດຍ ໂດຍ ໄວ້ພົບພໍ້ກັນໃນຄລິບໜ້າເດີນ້ອງຫຼ້າເດີ. ໂດຍ ໂດຍ ສະບາຍດີ. ສະບາຍດີ.